ຊ່າງ ເປັນຊ່າງເດ້ນ້ອງນິວເນາະ. ບໍ່ແມ່ນຊ່າງ ຊ່າງຈຳເປັນນະ. ຮະ ຈຳເປັນບໍ່? ໂດຍ. ໂອ້ຍ ໄຟຊິບໍ່ແຕກວ່າຕິ? ບໍ່ເຄີຍມີປະສົບການຢູ່ຫລອວ່າ? ໂດຍ. ຢູ່ເຮືອນຢູ່ຊານ. ປາໂທ້ ອັນຕະລາຍ ອັນຕະລາຍເດ້ ຄັນແນວແບບນີ້ນະ. ນີ້ແຫຼະມັນ ນີ້ແຫຼະມັນສາເຫດທີ່ວ່າມັນຊັອດມັນຫຍັງນະ ພີ່ນ້ອງເອີຍເນາະ ໃຊ້ຈົນໄໝ້ເນາະ. ໂອ້ ອັນຕະລາຍ ອັນຕະລາຍແບບນີ້ນະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເປີດພາບມາມື້ນີ້ພີ່ນ້ອງ ເຮົາກໍຢູ່ທີ່ເຮືອນຫຼັງໃໝ່ເນາະ ຫຼືວ່າບ້ານເຊົ່າຫຼັງໃໝ່ຂອງທີມງານພີ່ນ້ອງເອີຍເນາະ. ພໍດີວ່າທາງບ່າວຊຽງເນາະ ເພິ່ນໄດ້ບ້ານຫຼັງໃໝ່ ພໍດີຢູ່ເລີຍພີ່ນ້ອງເອີຍເນາະ. ປາໂຕ ເດີ່ນກໍຄືແບບກວ້າງຂວາງອີ່ຫຼີພີ່ນ້ອງເອີຍເນາະ. ເດີ່ນກໍໄດ້ ມີເຄື່ອງປູກຂອງຝັງຫຼາຍພີ່ນ້ອງເອີຍເນາະ. ບໍ່ວ່າຊິເປັນຕົ້ນໝາກມີ້ ຕົ້ນໝາກກ້ວຍ ໜໍ່ມົງໜໍ່ໄມ້ພີ່ນ້ອງເອີຍເນາະ. ດຽວຊິໃຫ້ເບິ່ງນຳກັນໂດຍ. ໂອ້ ໜໍ່ມົງໜໍ່ໄມ້ກໍໄດ້ພີ່ນ້ອງເອີຍ. ໂອ້ ໜໍ່ໄມ້ບົງຫວານຕົວະນີ້. ໂອ້ ສຸດຍອດເລີຍພີ່ນ້ອງ. ຍາມໜໍ່ໄມ້ນີ້ກໍແກງໜໍ່ໄມ້ແລ້ວນີ້. ຕົ້ນໝາກມີ້ກໍເປັນໝາກແລ້ວ ຕົ້ນໝາກຕ້ອງກໍມີອີກ ຕົ້ນໝາກພ້າວ ມີເບິດທຸກຢ່າງເລີຍ. ຕົ້ນໝາກໝອກໝາກມ່ວງພີ່ນ້ອງເອີຍເນາະ. ປໍ ຄັກອີ່ຫຼີນີ້ ຕົ້ນໝາກຕ້ອງ. ໝາກຕ້ອງນີ້ກໍ ບັດມັນເປັນໝາກນີ້ກໍສ່ຳຊິກິນ ມັນເປັນດອກແລ້ວເດ້ພີ່ນ້ອງເອີຍເນາະ. ໂອ້ ດອກກໍໂພ ຄັກອີ່ຫຼີນີ້. ຕົ້ນໝາກລຳໄຍອີກ. ປາໂທ້ ພີ່ນ້ອງເອີຍ. ຕົ້ນໝາກມ່ວງ ຕົ້ນໝາກອີ່ຫຍັງ ໝາກຊົມພູກໍມີອີກ. ປາໂທ້ ພີ່ນ້ອງເອີຍເນາະ. ໝາກກ້ວຍນີ້ກໍສ່ຳຊິກິນ ບາດມັນເປັນ ບາດມັນສຸກຊະດອກ ມັນເປັນແລ້ວແຫຼະພີ່ນ້ອງເອີຍ. ເດີ່ນນີ້ຈອດລົດໄດ້ເປັນເທົ່າໃດຄັນພີ່ນ້ອງ ເປັນຮ້ອຍໆ ພຸ້ນຈັກອັນນີ້. ອໍ ກວ້າງຄັກອີ່ຫຼີລໍນີ້. ໝາກກ້ວຍ ໂອ້ ເຄືອນີ້ເລີ່ມຕຶງແລ້ວພີ່ນ້ອງເອີຍເນາະ. ໃກ້ຊິສຸກແລ້ວບໍ່ຈັກ. ມາກັບບ່າວຍາວນ້ອງນິວພີ່ນ້ອງເອີຍເນາະ. ຫ້ອງນ້ຳກໍຢູ່ມຸມນັ້ນເນາະ ຢູ່ພຸ້ນ. ໂອ້ ໝາກມ່ວງຕົ້ນນີ້ຄັກອີ່ຫຼີນີ້ ເປັນແລ້ວ ແຕ່ວ່າໝາກມ່ວງໂລບໍ່ຈັກ. ໂອ້ ເຫັນແຕ່ໃນຄລິບອາເຈືອງກັບນ້ອງສອນພີ່ນ້ອງເອີຍເນາະ ເພິ່ນມາຕັດຫຍ້າໃຫ້ທາງບ່າວຊຽງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຖ້າບໍ່ຕັດຫຍ້ານີ້ລຽບຮ້ອຍແລ້ວນີ້ ມັນຂຶ້ນຫຼາຍຫຍ້າເນາະ. ໂອ້ ສະບາຍດີ ສະບາຍດີເດີ ສະບາຍດີເດີ ບ່າວຍາວພ້ອມ. ແບບໃດນີ້? ຫ້ອງນອນ ຫ້ອງນອນບໍ່? ປະວັດມາປິດກັ້ນນີ້. ນີ້ມາປິດແມ່ນນີ້ເນາະ. ໂຕເດີ ຕຽງມາຈັກອັນໜຶ່ງ. ຕຽງອັນນັ້ນເດ້ ຕຽງອັນທີ່ຊື້ມາໃຫ້ເຂົາເຈົ້ານະ. ແມ່ນ ເນາະ ມັນກໍປະຢັດໄປອີກວ່າ ເຮົາກໍຊື້ເສື່ອມາເນາະ ເສື່ອແລ້ວກໍ ມັກພື້ນທີ່ມັນເນາະ ກວ້າງ ແບບວ່າມັນກວ້າງດີເນາະ. ແບບວ່າທຳເລມັນໄດ້ນະ ເວົ້າງ່າຍໆ ພີ່ນ້ອງ ເຮັດຢູ່ເຮັດກິນນີ້ສະບາຍເລີຍ. ໃສ ແລ້ວກໍພໍ ກະຢ່າເພິ່ນແຫຼະເນາະ. ເມື່ອວານນີ້ຂ້ອຍກໍໄປປ່ອຍເປັນເທົ່າໃດ ຮ້ອຍຊີວິດ ກວ່າອີກ ຮ້ອຍຊີວິດ. ບໍ່ເຊື່ອ. ອັນນີ້ນີ້ເຮືອນແມ່ເອື້ອຍນ້ອງດີຫວາ? ບໍ່ ເປັນພີ່ນ້ອງ ເປັນພີ່ນ້ອງ ເປັນ ບໍ່ແມ່ນນັ້ນ ເປັນຍາດກັນນັ້ນແຫຼະ. ທາງອ້າຍເພິ່ນຂາຍເຄື່ອງຢູ່ເຊໂປນເດ້. ເອົ້າ ເຮົາເຄີຍຊື້ຊ່ອຍລາວຢູ່. ບໍ່ແມ່ນບໍ່ຊະ? ບໍ່ ຕົງຂ້າມກັນຊື່ ຕົງຂ້າມກັນ ອັນນັ້ນເຮືອນນັ້ນ. ເອົ້າ ເຮືອນນັ້ນຢູ່ໃສເພິ່ນ? ເຮືອນໃຜ? ເຮືອນເອື້ອຍນ້ອງດີ. ອັນນີ້ເຮືອນພໍ່ກັບແມ່ລາວນີ້. ຄວາມໝາຍເຂົາວ່າຊັ້ນແຫຼະ. ເຮືອນເອື້ອຍລາວຢູ່ຮ້ານຄ້າເດ້. ນອນຢູ່ຫັ້ນໃດ໋. ລາວນອນຢູ່ຫັ້ນໄດ໋ບ່າວຍາວ. ເຮືອນລາວຢູ່ຫັ້ນ ອັນນີ້ເຮືອນພໍ່ກັບແມ່. ເຮືອນພໍ່ກັບແມ່ແມ່ຕູ້ເດ້. ອັນແລກຄວາມໝາຍຂ້ອຍຖາມໄປຫັ້ນແຫຼະ ຄວາມໝາຍຄືເຮືອນພໍ່ກັບແມ່ເອື້ອຍອາລົມດີຕົວນີ້ເນາະ. ແຕ່ເຮືອນເອື້ອຍທີ່ຕຳສົ້ມຕຳຫາຢູ່ໝ່ອງໃດບາດນີ້? ຢູ່ໃນໝ່ອງດຽວກັນນີ້ບໍ່? ອັນດຽວກັນນີ້. ຢູ່ໝ່ອງດຽວກັນ ແຕ່ວ່າເຮືອນເອື້ອຍນາງນະ ຕົວນັ້ນລາວນອນຢູ່ພຸ້ນ. ອື້ອຍອາລົມດີນະ ລາວຊື່ນາງລາວວ່າ ເອື້ອຍອາລົມດີນະ ແມ່ນບໍ່? ບໍ່ໄດ້ ມີແຕ່ ຮ້ອງລາວອັນເອື້ອຍອາລົມດີເນາະ ຊື່ຈິງລາວຄືນາງ ຊື່ເອື້ອຍນະ ເພາະວ່າຕອນທີ່ຂ້ອຍມາງານແຕ່ງນະ ຂ້ອຍມາງານແຕ່ງກັບລຸງເທີນນະ ຢູ່ນີ້ ເອີ ຢູ່ນີ້ບໍ່? ນ້ອງນ້ຳເຜິ້ງເນາະ ນ້ຳເຜິ້ງຢູ່ນີ້ ອໍ ອັນນີ້ເຈົ້າຂົນອອກແລ້ວບໍ່ ບ່າວຊຽງ? ປາ ພີ່ນ້ອງເອີຍ ຕົ້ນເສົານີ້ຂົນອອກແຕ່ມື້ໃດນີ້? ສະຫຼຸບແລ້ວແມ່ນເທົ່າໃດ? ນອນຈັກຄົນ? ຄັນມີກໍຕາມລາຍຊື່ກໍມີຢູ່ສາມສີ່ ໜຶ່ງ ສອງ ສາມ ສາມ ສີ່ ສາມເນາະ ແລ້ວເພີ່ມກັບໜຶ່ງ ສອງ ອັນນັ້ນກໍ ອັນນັ້ນເນາະ ເອົາມາ ແມ່ນມານອນກໍແມ່ນຫ້ອງນີ້ສອງຄົນແລ້ວເນາະ ເຈົ້າມາບໍ່? ເອີ ກໍໄປໆມາໆແລ້ວ ບໍ່ຍາກດອກ ເອົາໄປມາແລ້ວນອນນີ້ໂລດແລ້ວ ນອນຢູ່ນີ້ເລີຍລະຕິ ເອີ ຊິນອນ ໄປມາກໍແມ່ນຢູ່ ໄປໆມາບ້ານນະນະ ບໍ່ ກໍແບ່ງກັນກໍດີຄືກັນ ຢູ່ພຸ້ນມັນກໍຫຼາຍແລ້ວເດ້ ແມ່ນ ກໍແບ່ງກັນດີຄືກັນ ບໍ່ ຄັນວ່າເຈົ້າຢູ່ນີ້ກໍພໍດີ ເຈົ້າມັກເຮັດກັບເຂົ້າ ບໍ່ຍາກ ລາວກໍມັກເຮັດກັບເຂົ້າ ຢູ່ນີ້ຂ້ອຍກໍບໍ່ໄດ້ມັກເຮັດກັບເຂົ້າຄືກັນ ຂ້ອຍກໍໄດ້ມັກແຕ່ກິນນັ້ນແຫຼະ ຊ່ອຍໄດ້ຢູ່ ຊ່ອຍຈັບຊ່ອຍຫຍັງນະ ອັນນີ້ຫ້ອງຄົວພີ່ນ້ອງເອີຍເນາະ ເອີ ຄັກຢູ່ ບ່າວຍາວລາວມັກເຮັດກັບເຂົ້າ ໄດ້ຢູ່ບ່າວຍາວເອີຍ ກໍຄືແບບ ເວລາເຮົາເລີກວຽກເລີກງານມາຍາມແລງໆ ເຮົາກໍຊື້ອັນແນວມາເຮັດກິນກໍໄດ້ ຄະແນນເຮົາບໍ່ຢາກອັນກິນຂອງຕະຫຼາດກໍໄດ້ ຊື້ມາແລ້ວກໍມາເຮັດກິນເຮັດຫຍັງຊຸມແຊວກັນຢູ່ນີ້ ກໍເບິ່ງນີ້ແຫຼະ ມັນກໍຖືວ່າໂອເຄຫັ້ນນະ ແບບວ່າມັນແບບມັນສະອາດສະອ້ານຫັ້ນນະ ໂອ້ຍ ສຸດເທົ່ານີ້ແຫຼະ ສຸດເທົ່ານີ້ພີ່ນ້ອງເອີຍເນາະ ນີ້ຫ້ອງນອນກໍໄດ້ ສຸດເທົ່ານີ້ ຄັກຢູ່ ຄັກຢູ່ ແລະ ຈານເຊົ່າເດ້ ສາວ ເອີ ເລື່ອງເຊົ່າເປັນແນວໃດຊະ? ເຊົ່ານີ້ໄດ້ຈ່າຍແລ້ວນີ້ບໍ່? ຈ່າຍເປັນປີຫຼືເປັນເດືອນ? ເປັນປີ ຈ່າຍນີ້ ເພາະວ່າເປັນເດືອນແລ້ວ ອ້າຍເພິ່ນບໍ່ໃຫ້ເຊົ່າ ເພາະວ່າມີຄົນຢາກມາເຊົ່າຫຼາຍຢູ່ ອໍ ຄົນລຸກຄົນຫຍັງນະ ເພິ່ນບໍ່ໃຫ້ເຊົ່າ ອ້າຍເພິ່ນວ່າຢາກໃຫ້ເຊົ່າເປັນປີ ເຈົ້າຊື້ຟິວມາຢູ່ບໍ່? ຟິວບໍ່ໄດ້ຊື້ ແລ້ວຈ່າຍໃນໃດ ຈ່າຍໃນໃດ ບັດນີ້ທາງເອື້ອຍເພິ່ນຄຸຍໃຫ້ ເອື້ອຍລົມດີເຮົານີ້ 8 ລ້ານກີບຕໍ່ປີ ໂອ້ ພື້ນທີ່ນີ້ເປັນຂອງເຮົາບໍ່ໄດ້ບໍ່ນີ້? ແມ່ນເບິດແລ້ວ ກວ້າງສຸດທີ່ ເອີ ກໍຄືແບບລາວ ເພາະວ່າລາວອ້ອມເບິດເດ້ບ່າວຍາວ ລາວອ້ອມເບິດເລີຍຂອງລາວ ທີ່ລາວອ້ອມເບິດເລີຍ ແບບເປັນຂອງເຮົາດູແລເລີຍບັດນີ້ ດູແລເຮົາແລ້ວບັດນີ້ ກ້ວຍບາງຢ່າງກິນໄດ້ ກິນໄດ້ແຕ່ບໍ່ໃຫ້ໄປຂາຍ ໄດ້ແຕ່ຫ້າມຂາຍ ເອີ ເອງຢູ່ເອງ ເມືອເຮັດບຸນເຮັດທານເຮັດສິນ ໄດ້ເນາະ ໄດ້ ໜໍ່ໄມ້ໜໍ່ມັນກິນໄດ້ເລີຍ ໜໍ່ໄມ້ໜໍ່ມັນ ກຳລັງປົ່ງອະ ເອີ ໂອ້ ຍາມໜໍ່ໄມ້ນີ້ຊ່ຳຊິແກງແທ້ເນາະ ໂອ້ ບໍ່ຕ້ອງໄປຫາໄກແລ້ວຊະ ເວລາຫິວກໍເນາະ ກໍພໍຊິນັ້ນດອກ ບັດນັ້ນເຫັນພໍ່ນ້ອງໆຢູ່ຂ້າງທາງກໍຊ່ອຍທາງນັ້ນອີກ ແມ່ນໆໆ ແນວນັ້ນແຫຼະ ໜໍ່ໄມ້ກໍບໍ່ປານໃດນະ ໜໍ່ໄມ້ກໍບໍ່ປານໃດດອກ ຍາມມັນກໍຄືແຮງບໍ່ອຶດພີ່ນ້ອງເອີຍ ນີ້ລະໜໍ່ໄມ້ ບໍ່ແຕ່ເວົ້າຫາໄປແລ້ວໜໍ່ໄມ້ພຸ້ນ ເອີ ຄັກຢູ່ ໂອ້ ຄັກໆໆເນາະ ຄືວ່າກວ້າງຂວາງພີ່ນ້ອງເອີຍເນາະ ນີ້ເວລາເຈົ້າເລີກງານມາ ເຈົ້າຢາກເຕະຕະກ້ອນີ້ກໍໄດ້ນີ້ ອອກກຳລັງກາຍ ເອີ ພີ່ນ້ອງເອີຍ ນີ້ເນາະ ພໍດີຢູ່ແຫຼະພີ່ນ້ອງເອີຍເນາະ ຢູ່ກັນສາມສີ່ຄົນ ພໍດີເໝາະເລີຍເນາະ ກວ້າງຂວາງດີເນາະ ແບບວ່າມັນກໍບໍ່ໄດ້ແອອັດພີ່ນ້ອງເນາະ ຈາກ ພີ່ນ້ອງເອີຍເນາະ ຈາກໜ້າທາງໃຫຍ່ນິດໜ້ອຍໜຶ່ງໄດ້ຫັ້ນເດ ລົດເຫັນບໍ່ພີ່ນ້ອງເອີຍເນາະ ແລ່ນຂຶ້ນມາແປັບດຽວເນາະ ມັນກໍຊິບໍ່ໄດ້ຍິນສຽງລົດປານໃດ ເພາະວ່າມັນງຽບດີ ບໍ່ຄ່ອຍໄດ້ຍິນສຽງລົດໄດ໋ບ່າວຍາວເນາະ ບໍ່ຄ່ອຍໄດ້ຍິນສຽງລົດໄດ໋ເນາະ ມັນຢູ່ໃນແບບວ່າບໍ່ຄ່ອຍລົບກວນປານໃດນີ້ ລົບກວນເຮົາພີ່ນ້ອງເອີຍ ຄັນລົບກວນກໍຊິໂມຄູ່ຕົວເອງຫັ້ນແຫຼະ ເນາະ ຜູ້ໜຶ່ງຕື່ນເຊົ້າ ຜູ້ໜຶ່ງຕື່ນສວຍເດ້ ເອີ ແມ່ນ ຄົນດຸຄົນຂະຫຍັນເນາະ ແມ່ນ ເຈົ້າຕ້ອງຕື່ນແຕ່ເຊົ້າຕິ ບາງຄົນ ແມ່ນ ໆ ເຮົາບອກເລີຍວ່າເຮົາຕື່ນສວຍເດີ ບາງຄົນກໍເຈັບທ້ອງເນາະ ມັນກໍດີແລ້ວບໍ່ ດີແລ້ວ ໝ່ອງກິນເຂົ້າກິນນ້ຳເຮົາກໍໝ່ອງນີ້ກໍໄດ້ເດ້ ພຸ້ນກໍໄດ້ບໍ່ຍາວເວີຍ ມີໂຕະມີຕັ່ງ ເອີ ໂຕະນັ່ງລຽນ ໂອ້ ໄດ້ເນາະ ເອົາໆ ດຽວຊິ ມື້ມາມື້ບໍ່ຫັ້ນແຫຼະ ພີ່ນ້ອງເອີຍເນາະ ປ່ຽນກັນມາ ກໍໄດ້ ຫ້ອງນອນນີ້ ມື້ໃດບໍ່ໄດ້ລາວຢາກໃຫ້ຂ້ອຍມານອນນຳ ແລ້ວຂ້ອຍຈັ່ງຊິມາ ມື້ແລງມາຢືມໃຫ້ມານອນນຳເດີ ເອີ ຄືນທີສອງແລງ ຄືນທີສອງເນາະ ພີ່ນ້ອງເອີຍ ໃຫ້ນ້ອງເພິ່ນ ໂອ້ ເດີນສາຍໄຟກ່ອນ ມັນ ໂດຍ ມັນມີ ອໍ ເດີນໄຟ ເດີນ ສະບາຍດີເດີນ້ອງ. ຊ່າງ ເປັນຊ່າງໄດ໋ນ້ອງນິວເນາະ. ບໍ່ແມ່ນຊ່າງ ຊ່າງຈຳເປັນໄດ໋. ຮະ ຈຳເປັນບໍ່? ໂດຍ. ໂອ້ຍ ໄຟຊິບໍ່ແຕກວ່າຕິ? ບໍ່ເຄີຍມີປະສົບການຢູ່ຫວາ? ໂດຍ. ໄດ້ຢູ່ ຢູ່ເຮືອນຢູ່ຊານ ໄດ້ຢູ່ສຳລັບສອງ ສາມ ຄືອ້າຍບໍ່ໄດ້ເດ້ ອ້າຍຈັກຕໍ່ໃສ່ຕົວໃດຕົວຢ່າງ ບໍ່ຈັກ. ຫ້ອງນີ້ນະບໍ່ຕ້ອງກັ້ນ ແຕ່ອັນ ເນາະ ຖ້າວ່າຢາກມີສ່ວນຕົວ ຄັກຢູ່ຊະ ເນາະ ແຕ່ກໍຊິເສຍເງິນຊື້ອຸປະກອນກັ້ນນັ້ນແຫຼະ. ເອີ ຈັ່ງວ່າກັນລອກນັ້ນນະ ບໍ່ຍິ່ງຫຼາຍນະ ຊື້ຜ້ານັ້ນມາຊື້ ໄປຊື້ສີຂາວມາ ລົງສີຂາວນີ້ມາ ທາສີຂາວອີກ ຂ້າງໃນ. ໂອ້ ຕົກແຕ່ງພາຍໃນອີກ ພາຍໃນແຫຼະ ມັນງາມແລ້ວເດ້ຊະເນາະ ສະອາດສະອ້ານເນາະ. ແມ່ນແລ້ວ ໜ້າບ້ານນີ້ກໍໃສ່ບໍ່ໄຟນີ້? ອັນໂຕນີ້ມັນມີແລ້ວເນາະ ມີດອກແລ້ວ ໄຟຕິດຢູ່ເດ້ ຕິດຢູ່ບໍ່? ໂຕສະວິດໂຕທ້າຍສຸດພຸ້ນເດ້. ເບິ່ງເດີ ຊິລອງເປີດເບິ່ງເດີ ເດ້ ແຕ່ຄົບແລ້ວ. ໂຕນີ້ບໍ່ມີສະວິດບໍ່? ບໍ່ ໂຕນີ້ໂຕຂ້າງໃນເດ້ ຂ້າງໃນ ໂຕເທິງນີ້. ໂອ້ ດຽວຈັ່ງ ເຮັດສະວິດຕ່າງຫາກເນາະ ສະວິດຕ່າງຫາກ ສະວິດມັນຢູ່ໃນພຸ້ນ. ໂອ້ ສະວິດສອງໂຕນະບໍ່ໄດ້ໃຊ້ ຈັກມັນຢູ່ ເວົ້າເຂົາເຈືອງບໍ່? ມາຊ່ອຍ ໂຕອັນນີ້ນະ ເພິ່ນມານີ້ເນາະ ສອນ ມາຕັດຫຍ້າຊ່ອຍສອງສາມມື້ ເພິ່ນເຮັດມາ ພີ່ນ້ອງເອີຍ ເອົ້າ ຖືວ່າມີສູນສອງໝ່ອງແລ້ວ ພີ່ນ້ອງເອີຍເນາະ ຕອນນີ້ ຢູ່ພຸ້ນ ບໍ່ນອນຢູ່ພຸ້ນກໍມານອນຢູ່ພີ້ຕິ. ແມ່ນ ຄືຖ້າຂ້ອຍຢາກມານອນຢູ່ພີ້ ຂ້ອຍກໍມານອນຢູ່ພີ້ນະ. ໂດຍ. ຖ້າຢາກນອນຢູ່ພຸ້ນກໍນອນຢູ່ພຸ້ນ ພີ່ນ້ອງເອີຍເນາະ. ໂອ້ ປະຢັດຄ່າເຊົ່າຫຼາຍ. ໂອ້ ຫຼາຍໆ ໃຫ້ເຮົາເອົາເງິນຄ່າເຊົ່ານະມາຊື້ກັບເຂົ້າເຮົາກິນ. ແມ່ນ ແມ່ນ ດີໆ ດີໆ ຫຼາຍ ກັບກຸ້ງກັບເຂົ້າກໍແສນໜຶ່ງກໍໄດ້ໜ້ອຍດຽວຕິ. ຄ່າເຊົ່າອີກ ສົມມຸດວ່າໄປເຊົ່າຫ້ອງ ປາດໂທ້ ຫ້າມື້ກໍຕີໃສ່ລ້ານໂລດແຫຼະ ພີ່ນ້ອງເອີຍເນາະ. ຄືນລະ 200,000 200,000 ອັນນີ້ຍັງວ່າໄຄ ອັນນີ້ຄືແບບຈ່າຍເປັນປີ ຈ່າຍເປັນປີແລ້ວກໍຄືຈົບເລີຍ. ເດີ ເອົາອີກເດີ. ໂດຍ ໂດຍ. ເອົາໂລດນະ ຈັດໂລດ. ເອົາມາກ່ອນກໍໄດ້ ອັນນັ້ນ ວຽກມັນຍັງຍາກ. ໃຫ້ຊ່າງສ້ອມໄຟມື້ນີ້ ມື້ນີ້ໃສ່ສະວິດ ສະວິດສອງໂຕກໍໄດ້. ໂດຍ. ໂຕນອກນີ້ໜຶ່ງກັບໂຕໃນນີ້ໜຶ່ງ. ເຮົາ ເພາະວ່າສະວິດໂຕນັ້ນມັນເຫຼືອສອງອັນບໍ່ໄດ້. ສົມມຸດເຮົາ ໃຊ້ກະໂປງໃສ່ໂຕນີ້ກໍໄດ້. ເອີ ພວງໃສ່ສະວິດນັ້ນກໍໄດ້. ອັນນີ້ແລ່ນໄຟໃໝ່ບໍ່? ແມ່ນ. ກໍບໍ່ເຊີງວ່າໃໝ່ອ້າຍເລີຍ ກໍຕໍ່ເຕີມ ເກັບຕົກໜ້ອຍໜຶ່ງ. ເພີ່ມເຕີມນະນີ້ເນາະ. ເອີ ເຮົາຈະເຮັດໃຫ້ມັນ ເຮົາກໍຕົກແຕ່ງເອົາ ຄືເຮົາຮູ້ແລ້ວ ເຮົາມາໃສ່ ຕົກແຕ່ງເອົາພວກສະວິກສະວັກ ອັນສາກຫັ້ນແຫຼະເນາະ. ປັກມັນ ຂ້ອຍຊິໄປຂຸດເອົາໜໍ່ໄມ້ບານມາປູກ ພໍລາວໄດ້ຢູ່ບໍ່ມາປູກ? ໂອ້ ລາກໄດ້ຢູ່ ຂ້ອຍຢາກໄດ້ມາດົນແລ້ວ ທຳໄມ ເອົາຈັກຕົ້ນສອງຕົ້ນກໍໄດ້ມັ້ງ ກໍອັນບອກອັນນັ້ນປານໃດ. ມັນເຮົາບໍ່ໄດ້ໄປຂາຍເດ້. ເຮົາບໍ່ໄດ້ເອົານັ້ນ. ເອີ ສະຫວ່ານເຈາະຮູບໍ່ມີບັດນີ້ເນາະ. ເດ້ ສະຫວ່ານ ເອົາຮູເກົ່າກໍໄດ້. ເອົາທາງໃນເອົາເດ້ ຕົວເກົ່ານີ້ເນາະ ຕົວໃນນີ້ກໍເນາະ. ຮູເກົ່າກໍໄດ້ເນາະ. ດຽວເຮົາປ່ຽນປັກເນາະ. ໂດຍ. ຈ່າຍເບິດແຕ່ບໍ່ໃຫ້ເງິນຄຳ. ວ່າຊິນັດຈ່າຍທາງອ້າຍເພິ່ນມື້ນີ້ຫັ້ນ ຈັກແນວໃດເບິ່ງກ່ອນ ເພາະວ່າທາງເອື້ອຍເພິ່ນຝາກເງິນມາໃຫ້ເດ້. ອອກກັນບໍ່ ຫຼືວ່າແນວໃດ ເງິນ? ບໍ່ ເປັນເງິນທາງເອື້ອຍໃຈດີ. ເອີ ເພິ່ນຊົດຊ່ອຍເບິດເລີຍ. ໂອ້ ທາງລຸງເພີ່ມ ຊຸມ ບ່າວບຸນເນາະ ບ່າວບຸນບ້ານປ່າເນາະ. ເອີ. ໂອ້ ກ່ອນຊິເຂົ້າມາເຊົ່ານີ້ກະ ພໍດີແຈ້ງບອກທາງເອື້ອຍເພິ່ນວ່າມີເຮືອນຢູ່ຫຼັງໜຶ່ງ. ທາງນ້ອງວ່າຢາກເຊົ່າ ວ່າມັນພໍຄ່າໃຊ້ຈ່າຍຫຼາຍຢູ່ ເພິ່ນກໍວ່າໄປເບິ່ງເດີ. ເອີ ຄັນວ່າມັນພໍດີພໍງາມ ຫຼືຈັ່ງໃດກໍດຽວເອື້ອຍຊິຊ່ອຍ. ເອີໆ ພໍດີວ່າໃນລາຄານີ້ກໍເອື້ອຍເພິ່ນຕົກລົງ ເພິ່ນຊິຊ່ອຍ ກໍເລີຍພາກັນພ້ອມມາສຸມເຮັດຊ່ອຍກັນເລີຍ. ໃນລາຄາ 8 ລ້ານ. ເງິນບາດນັ້ນກໍຊິປະມານໝື່ນນ້ອຍໆເນາະ ໝື່ນເອັດ ໝື່ນສອງ. ໝື່ນປາຍ. ແມ່ນໆ. ໂອ້ ຄຸ້ມ ແສນຄຸ້ມເລີຍແຫຼະ. ໂດຍ ທາງເອື້ອຍເພິ່ນຊົດຊ່ອຍພີ່ນ້ອງເອີຍເນາະ ທາງເອື້ອຍໃຈດີ. ໂດຍ. ໃຈເອື້ອຍຫຼາຍໆເນາະ ພີ່ນ້ອງເອີຍ. ໂອ້ ຊ່ອຍຫຼາຍເດ້ ຢູ່ບ້ານເຮົານຳເຂດຫຼາຍເຂດ ທາງເໜືອຊ່ອຍຫຼາຍ. ທາງເໜືອແມ່ນ ແລ້ວກໍທາງນີ້ແຫຼະ ທາງຫຼາຍແນວ ທາງເອື້ອຍເພິ່ນນະ. ຖືວ່າເອື້ອຍເພິ່ນກໍໃຈບຸນໃຈກຸສົນເນາະ ແບບວ່າ ຊ່ອຍທີມງານເຮົາພ້ອມເນາະ. ໂອ້ ເຊົ່າບ້ານເຊົ່າຫຍັງໃຫ້ຢູ່ເນາະ ເປັນປີເນາະ. ປ້າ ຊົມທີ່ພັກພິງນີ້ມັນ ໂອ້ ສຸດຍອດແລ້ວເຂົາວ່າ. ແມ່ນໆ ໆ ຄົນເຮົາສ່ວນຫຼາຍກໍເລື່ອງພັກພິງອາໄສ. ແມ່ນ ໝ່ອງຢູ່ໝ່ອງອາໄສນີ້ແຫຼະ ເວລາຝົນຕົກຟ້າລົງຍັງໄດ້ຊົນເນາະ. ຖືວ່າແບບ ໂອ້ ສຸດຍອດເລີຍພີ່ນ້ອງເອີຍ. ທີ່ກໍຄັນວ່າເອື້ອຍເພິ່ນບໍ່ຊ່ອຍ ກໍຄັນວ່າໃຜມາຢູ່ກໍວ່າຊິຫານກັນຫັ້ນແຫຼະ. ຊ່ອຍໆກັນເນາະ. ເອີ ພະຍຸງກັນອອກກັນ. ແມ່ນ ອອກຊ່ອຍກັນ. ພໍມາມື້ນີ້ທາງເອື້ອຍເພິ່ນວ່າເອື້ອຍຊິຮັບຊ່ອຍເບິດເລີຍ ຄັນວ່າໃຜເຂົ້າມາຢູ່ກໍຖາມເບິ່ງໝູ່ຄູ່ແລ້ວແຕ່ທາງນ້ອງເດີ. ມາກໍໄດ້ເນາະ ພີ່ນ້ອງເອີຍ ມາບໍ່ນອນກໍໄດ້ນະ ມາເຮັດຢູ່ເຮັດກິນກໍໄດ້ເບິດ. ມານີ້ແຫຼະ ມາຫຼິ້ນມາອົບອຸ່ນນຳກັນເນາະ. ກັນແຕ່ລະມື້ກໍໄດ້ເບິດ ພີ່ນ້ອງເອີຍເນາະ. ເພາະວ່ານອນທາງນັ້ນກໍໄດ້ ທາງນີ້ກໍໄດ້ຫັ້ນນະເນາະ ມັນບໍ່ໄດ້ອັນນັ້ນ ພີ່ນ້ອງເອີຍ. ຢູ່ພຸ້ນກໍ ໂອ້ ໄດ້ເບິດແຫຼະ ພີ່ນ້ອງເອີຍ. ລຸ້ນເກົ່າເດ້. ສຽບເປັນໄມ້ ສຽບຈົນເນາະ ມາໃຊ້ເບິ່ງ. ປາໂທ້ ອັນຕະລາຍ ປ່ຽນນີ້ໄດ້ຊະ ອັນຕະລາຍເດ້ ຄັນແບບນີ້ນະ. ນີ້ແລ້ວມັນ ນີ້ແຫຼະມັນສາເຫດທີ່ວ່າມັນຊັອດມັນຫຍັງນະ ພີ່ນ້ອງເອີຍເນາະ ໃຊ້ຈົນໄໝ້ເນາະ. ໂອ້ ອັນຕະລາຍ ອັນຕະລາຍແບບນີ້ນະ. ປ່ຽນໃສ່ມຸມນີ້ ວ່າຈະໃຫ້ນ້ອງນິວເຮັດໃຫ້ໜຶ່ງເທື່ອ. ມີຕູ້ເຢັນກໍມາຕັ້ງນີ້ນະ. ຂາດຕູ້ເຢັນເນາະ ຂາດຕູ້ເຢັນ ຂາດຫຼາຍເດ້ເນາະ. ໂອ້ ຄວນເນາະ ນັບແຕ່ສູນເນາະ. ບ່ວງກໍບໍ່ໄດ້ມີນະ ມີຫຍັງເລີຍ. ເອົາ ເຈົ້າກໍງ່າຍໆຊະ ເຈົ້າໄປໄທຄັ້ງແລກຫັ້ນແຫຼະ ໄປ ເລີ່ມຄືພາໄປມື້ແລກ. ແມ່ນ ໄປມື້ແລກກໍບໍ່ໄດ້ມີອີ່ຫຍັງສັກຢ່າງ ພີ່ນ້ອງເອີຍເນາະ. ພໍຢູ່ໄປ 3-4 ເດືອນໄປແລ້ວ ເອົາແລ້ວບາດນີ້ ມີນັ້ນມີນີ້ແຫຼະ ພີ່ນ້ອງເອີຍ. ຄົນມາກໍບໍ່ເບິດ ເຫັນນະ ໄປໄທແຕ່ລະເທື່ອກັບມາ ໂອ້ໂຕ ບໍ່ວ່າແຕ່ໄທ ໄປນາຊະ. ໄປມື້ແລກບໍ່ໄດ້ມີຫຍັງ ໄປມື້ແລກ. ອັນນີ້ຄືກັນແຫຼະ ເຫັນນະ ເຮືອນລຸງເຫີບບາດນີ້ ຖ້ວຍບ່ວງອີ່ຫຍັງກໍເຕັມຢູ່ບາດນີ້. ສອງອັນເດ້ ຄົນລະອັນສອງອັນ ພີ່ນ້ອງເອີຍເນາະ. ໃຊ່ແນ່ ມີຊ່າງເຮັດມື້ນີ້ເນາະ. ໂອ້ ເພາະວ່າຊ່າງໄຟຟ້ານີ້ເພິ່ນບໍ່ວ່າງ. ໂທຖາມວັນທີ 9 ທີ 10 ພຸ້ນ. ໂອ້ ກໍເລີຍວ່າ ໂອ້ ບໍ່ໄຫວແລ້ວນີ້ວ່າ. ເອີຍ ແມ່ນແຫຼະ ທີແລກວ່າຊິໃຫ້ຊ່າງເພິ່ນໄປເດີນຢູ່ເຮືອນທາງລຸງພຸ້ນຢູ່ໃດ໋. ເພາະວ່ານັ້ນກໍຊື້ມາເດ້ ເປັນຫຼອດຟືນຫຼອດໄຟສາຍໄຟ ຍັງ. ເອົ້າ ວຽກເຮົາຢູ່ນັ້ນນະເນາະ. ຈັ່ງວ່າຫັ້ນລະ ເພິ່ນນ້ອງວ່າງກໍເຮັດ ຄັນນ້ອງວ່າງກໍເຮັດເນາະ. ບໍ່ໄດ້ນັ້ນດອກ. ໄດ້ເບິດ ຄະແນນ ແລະ ຊອຍໄປອັນນີ້ແຫຼະ. ຖ້າບໍ່ວ່າງກໍບໍ່ເຮັດ ກໍນະ ຖ້າວ່າງກໍເຮັດ ຖ້າບໍ່ວ່າງກໍແມ່ນຈ້າງເພິ່ນມາເຮັດ. ໂດຍ. ໄດ້ພີ່ນ້ອງ ມັນຢູ່ແລ້ວບໍ່ຍາວ ຄົນນຳກັນໄປ. ອໍ ມັນຫຍັງອັນນີ້? ເຜືອກ ເຜືອກ. ໂອ້ ເຜືອກ ໂອ້ ເອົາໄປໜຶ້ງຄັກເດ້ນີ້. ໂອ້ ຄັກນີ້ ກະແນມເຮົາໜຶ້ງບໍ່ສຸກ ມັນຊິເປັນຈັ່ງໃດເນາະ? ເຄື່ອງບໍ່ຄັນຄໍບໍ່? ຄັນຄໍເດ້ເນາະ. ມັນກະກະແດກກະແດກກຳໜຶ່ງລະຄັນນະ. ເປັນເຜືອກຊື້ຊ່ອຍນ້ອງປູນາວານນີ້. ຈີ່ກິນ. ເອົາ ປະມານນີ້ແຫຼະ ພີ່ນ້ອງເອີຍເນາະ ກໍຄືທາງນິວເລີນຟືນເລີນໄຟກ່ອນ ໂດຍ ພີ່ນ້ອງເອີຍເນາະ ແລ້ວຈັ່ງວ່າກັນ ພີ່ນ້ອງເອີຍ. ໄໝ້ໝົດເລີຍເນາະ ໂອ້ ໄໝ້ຄັກປານຫຍັງເນາະ. ເອົາ ເລາະໆເບິ່ງກ່ອນ ພີ່ນ້ອງເອີຍເນາະ ເລາະເບິ່ງຮອບໆເຮືອນກ່ອນເນາະ ໃຫ້ທາງນ້ອງນິວເພິ່ນຕໍ່ຟືນຕໍ່ໄຟກ່ອນ ພີ່ນ້ອງເອີຍ. ໂອ້ ຖືວ່າສຸດຍອດເລີຍເນາະ ບ່າວຍາວ. ໝ່ອງນີ້ໝ່ອງຈອດລົດເນາະ ຄັກແລ້ວຊະນີ້. ເອີ ໂອ້ ສະບາຍຊະ ຈອດລົດຈອດລາງ. ໂອ້ ເຂົ້າມາຈອດ ເອົາລົດເຂົ້າມາຈອດເລີຍຢູ່ນີ້. ພໍດີກະເທີນເນາະ ຈານເນາະ. ຮະ? ພໍດີກະເທີນເນາະ ກະເທີນທັງແຖວສອງຄັນກະບໍ່ໄດ້ນະ. ແມ່ນ ໄດ້ຈອດຢູ່ຄັນໜຶ່ງ. ພໍດີກະເທີນນະ ເພາະວ່າເຂົາເຈົ້າໜ້າຊິມີລົດຢູ່ຄັນໜຶ່ງຕິ ເຂົາເຈົ້າຈັ່ງເຮັດໄວ້ຢູ່ນີ້. ກໍປະມານນີ້ ຫຼືວ່າເຮັດບ່ອນຂາຍເຄື່ອງບໍ່? ຫຶ ເນາະ ບໍ່ຍາວ ວ່າບໍ່ແມ່ນຕິເນາະ ຄ້າຍໆຄືໝ່ອງຂາຍເຄື່ອງແທ້. ເນາະ ເມືອງແອັບເປິ້ນເນາະ. ບໍ່ ໝາກມ່ວງ ໃຊ້ມັນຈັບຢູ່ບໍ່ນີ້? ມັນບໍ່ຈັບແຫຼະ ບໍ່ຈັບ ບໍ່ໄດ້ກິນຊະ. ເອີ ໂອ້ ສະແດງວ່າລາວເຂົ້າມາທຳອິດນີ້ມືດປະທີບໄດ້ເນາະ. ແມ່ນ ມືດບໍ່ໄດ້ ປ່າຮົກນະນີ້ເນາະ. ເອົາເຂົາມາຊອນ ເອົາເຈືອງມາຊອຍນີ້ເນາະ. ແມ່ນ. ເອີ ໂອ້ ອັນນັ້ນບໍ່ນີ້ ບໍ່ແມ່ນຕົ້ນອັນນັ້ນບໍ່? ໃບຂີ້ຫູດບໍ່ນີ້ ບ່າວຍາວ? ບໍ່ແມ່ນ ໃບໝາກກ້ຽງຫວາ ຕົ້ນໝາກກ້ຽງເນາະ. ກ້ຽງກໍບໍ່ແມ່ນ. ບໍ່ ມີເບິດເລີຍ ມີທຸກເລີຍພີ່ນ້ອງເອີຍ ມີທຸກຢ່າງ ມັນກໍມີ ກ້ວຍ ກ້ວຍ ໝາກມ່ວງ ໝາກສີດາ ໜໍ່ໄມ້ ໜໍ່ໄມ້ ໝາກຕ້ອງ ໝາກຕ້ອງ ໝາກລຳໄຍ ລຳໄຍກໍມີບໍ່? ມີ ລຳໄຍກໍມີ. ໝາກຍໍກໍມີ ຍໍກໍມີ. ອໍ ໝາກຍໍຕຳບໍ່ວະນີ້? ເອີ ອັນນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະ. ໂອ້ໂຫ ຄົບຄັກເລີຍນີ້ ຄົບສູດເລີຍ ຄົບເຄື່ອງເລີຍ ຄັກໆໆ. ເອົາຊະພີ່ນ້ອງເອີຍ ບໍ່ຍັງ ຕົ້ນຕະກົບກໍມີ ບ່າວຍາວເອີຍ ຕົ້ນພູກໍມີ ວ້າຕະ ຕົ້ນໝາກກະຖິນກໍມີ. ໂອ້ຍ ມັນກໍຄັກເທົ່ານັ້ນແລ້ວ ສຸດເທົ່ານັ້ນແຫຼະພີ່ນ້ອງເອີຍ. ໂອ້ ຕົ້ນອັນນັ້ນກໍມີເນາະ ຕົ້ນໝາກ ອັນນີ້ຕົ້ນໝາກສີດານີ້ ປາດໂທ້ເນາະ. ອ້າວ ມາເຫັນຄັ້ງແລກນີ້ ອຶ້ງເລີຍພີ່ນ້ອງເອີຍ ເຄື່ອງປູກຂອງຝັງ ມີທຸກສິ່ງທຸກຢ່າງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ລ່ຳລາເລີຍເດີ. ຂອບຄຸນຫຼາຍທີ່ຕິດຕາມເນາະ. ສະບາຍດີ ພໍ້ກັນໃໝ່ພີ່ນ້ອງ ໂດຍ.